ລານນັກອ່ານປຶ້ມກາດກອນກັບປຶ້ມນິທານ. ຍ້ອນວ່າບົດກາບກອນຈື່ງ່າຍ, ອ່ານງ່າຍ, ຈື່ເລັວ. ບົດກາບກອນທີ່ຫຼານມັກອ່ານແມ່ນກ່ຽວກັບທຳມະຊາດ. ກິດຈະກຳທີ່ຫຼານມ່ວນຊື່ນທີ່ສຸດແມ່ນຮ້ອງເພງ ແລະກະແຕ້ມຮູບ, ຂຽນຖ້ວຍ, ຕົບມືຕາມຄຳສັບ. ມີຄວາມມ່ວນຊື່ນ, ມີຄວາມສຸກ, ຕື່ນເຕັ້ນ. ເພື່ອກ້າເວົ້າກ້າຕອບ ແລະກ້າຖາມຄູ ແລະກ້າເຮັດກິດຈະກຳກຸ່ມ ໂດຍການສະແດງອອກໃນການກິດຈະກຳກຸ່ມຕ່າງໆ ບໍ່ວ່າຈະເປັນການຫຼິ້ນເກມ, ການຕອບຄຳຖາມ ຫຼືວ່າກິດຈະກຳອື່ນໆທີ່ຢູ່ໃນກິດຈະກຳໃນຫ້ອງ. ຫຼານຢາກເປັນຄູ ຍ້ອນວ່າຫຼານຢາກເຮັດໃຫ້ເດັກນ້ອຍມີອະນາຄົດທີ່ດີ, ຮຽນຮູ້, ຮຽນເກັ່ງ.